ຈົ້າ ສະບາຍດີ. ມື້ນີ້ເຮົາຊິມາແນະນຳການນຳໃຊ້ຈັກຍີ່ຫໍ້ແຈັກລຸ້ນ 2001G ເປັນຈັກເຂັມດຽວກະໂຫຼກໃຫຍ່. ສ່ວນມັນເປັນຈັ່ງໃດນັ້ນ ເຮົາເບິ່ງຟັງຊັນຂອງມັນເລີຍເນາະ. ປຸ່ມ AB ກັບປຸ່ມລູກສອນຂຶ້ນລູກສອນລົງ ກໍຄືປຸ່ມຢ້ຳໜ້າກັບປຸ່ມເຂັມຂຶ້ນເຂັມລົງເນາະ. ປຸ່ມ DC ກໍຄືປຸ່ມລະບົບເຊັນເຊີ ລະບົບໜີບລາຍເນາະ. ສ່ວນປຸ່ມການມີດຕັດກໍຄືຕັ້ງລະບົບຕັດລາຍ. WN ກໍຄືຕັ້ງລະບົບຕັ້ງບາດເຂັມ ກໍຄືເຈົ້າຈັກບາດເຂັມ ຈັກບາດເຂັມເນາະ ຫຍິບຈັກຫຼອດ ຈັກຫຼອດເນາະ. ສ່ວນໂຕນີ້ແມ່ນປຸ່ມຕັ້ງລະບົບຍົກຕີນເປັດ. ສ່ວນ Reset ກໍຄືຣີເຊັດເຄື່ອງເນາະ. ຕົວ P ເປັນເຂົ້າຕັ້ງຄ່າ. ແຕ່ຄັນນີ້ມັນສາມາດເພີ່ມຄວາມໄວໄດ້ເຖິງ 200 ຫາ 3,500 ຮອບຕໍ່ນາທີເນາະ. ເຮົາມາລອງຫຍິບເບິ່ງເລີຍເນາະ. ຈັກຄັນນີ້ເປັນຈັກກະໂຫຼກໃຫຍ່ ເໝາະສຳລັບຫຍິບຜ້າໜາໂດຍສະເພາະເນາະ. ສ່ວນປຸ່ມນີ້ກໍຄືປຸ່ມກຳນົດບາດເຂັມ ກໍຄືເຮົາກົດເອົາເອງເນາະ ເຮົາຈະຈັກບາດຈັກບາດເນາະ ກໍຄືມັນຈະຂຶ້ນໃຫ້ເປັນບາດເປັນບາດເນາະ. ສ່ວນປຸ່ມຕົວນີ້ເປັນປຸ່ມລະບົບຢ້ຳຫຼັງດ້ວຍມືເນາະ ກໍຄືເຮົາກົດເຂົ້າແລ້ວເຮົາຢຽບ ມັນຈະຢ້ຳຫຼັງໃຫ້ເລີຍເນາະ. ຈັກຕົວນີ້ມັນຈະມີຫຼອດໄຟ LED ຫຼອດໄຟ LED ຕົວນີ້ມັນສາມາດປັບໄດ້ເຖິງສາມລະດັບເນາະ ກໍຄືແຮງ, ຄ່ອຍ, ຄ່ອຍເນາະ ແລ້ວກໍຫຼັບເນາະ. ເວລາເຮົາຫຍິບຜ້າໜາ ມັນຈະອອກມາໄດ້ສົມບູນແບບເນາະ. ລອງຕັ້ງຢ້ຳຫຍິບເນາະ ຕົວນີ້ຢ້ຳອັດຕະໂນມັດເນາະ ກໍຄືຢ້ຳຫຼັງແບບອັດຕະໂນມັດເນາະ ກໍຄືມັນຈະຢ້ຳໃຫ້ເນາະ 3 ບາດເຂັມເນາະ ໜ້າກໍ 3 ບາດເຂັມເນາະ. ຈັກຕົວນີ້ຈະໃຊ້ງານງ່າຍເນາະ ໃຊ້ງານສະດວກຂຶ້ນເນາະ. ຕົວນີ້ຫຍິບຜ້າຢີນຜ້າໜາໄດ້ສະບາຍເນາະ ຕົວນີ້ເນາະ. ເຮົາຫຍິບລູກໜາສ່ຳໃດກໍຫຍິບໄດ້ເນາະ. ຫຍິບໄດ້ອອກມາໜ້າຕາແບບນີ້ເນາະ. ຖ້າວ່າທ່ານໃດສົນໃຈຈັກລຸ້ນນີ້ ສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.